ລອງຫຼັບຕາແລ້ວຈິນຕະນາການເບິ່ງວ່າ ຖ້າອານາຈັກລ້ານຊ້າງບໍ່ລົ້ມສະຫຼາຍ, ຖ້າແຜ່ນດິນລຸ່ມແມ່ນ້ຳຂອງບໍ່ແຕກກະແຈກກະຈາຍ, ຖ້າປະຫວັດສາດບໍ່ເລືອກທາງເດີມ, ທຸກວັນນີ້ ອາຊີຕາເວັນອອກສຽງໃຕ້ອາດຈະບໍ່ຄືທີ່ເຮົາເຫັນຢູ່ທຸກວັນ. ອານາຈັກລ້ານຊ້າງບໍ່ແມ່ນພຽງອານາຈັກນ້ອຍໆ, ບໍ່ແມ່ນລັດຂະໜາດນ້ອຍຊາຍຂອບ, ແຕ່ເຄີຍເປັນມະຫາອຳນາດລຸ່ມແມ່ນ້ຳຂອງ, ຄອບຄຸມພື້ນທີ່ຕັ້ງແຕ່ຫຼວງພະບາງ, ວຽງຈັນ, ຈົນໄປເຖິງອີສານທາງເໜືອຂອງໄທໃນປັດຈຸບັນ. ຄຳຖາມຄື, ແລ້ວເປັນຫຍັງອານາຈັກທີ່ຍິ່ງໃຫຍ່ຂະໜາດນີ້ເຖິງລົ້ມສະຫຼາຍ? ຄຳຕອບບໍ່ແມ່ນພຽງແຕ່ສະເພາະການແພ້ສົງຄາມພຽງຄັ້ງດຽວ, ແຕ່ເກີດຈາກການແຕກຈາກພາຍໃນ. ຫຼັງຈາກສະໄໝພະເຈົ້າສຸລິຍະວົງສາທຳມິກະລາດ, ລ້ານຊ້າງເຂົ້າສູ່ຄວາມວຸ່ນວາຍ, ການແຍ່ງຊິງລາຊະສົມບັດ, ອຳນາດກະແຈກກະຈາຍໄປຢູ່ໃນມືຂອງເຈົ້າເມືອງ, ຈົນສຸດທ້າຍ ອານາຈັກຖືກແຍກອອກເປັນຫຼາຍສ່ວນ, ໄດ້ແກ່ ຫຼວງພະບາງ, ວຽງຈັນ ແລະ ຈຳປາສັກ. ແລະ ນີ້ຄືຈຸດເລີ່ມຕົ້ນຂອງຫາຍະນະ. ບັດນີ້ລອງຕັ້ງຄຳຖາມກັບກັນເບິ່ງວ່າ, ຖ້າລ້ານຊ້າງບໍ່ແຕກ, ຖ້າສູນກາງອຳນາດຍັງເຂັ້ມແຂງ, ຖ້າລະບົບສືບລາຊະບັນລັງທີ່ມີຄວາມໝັ້ນຄົງ, ແລ້ວຈະເກີດອີ່ຫຍັງຂຶ້ນ? ປະການທຳອິດ, ສະຫຍາມຈະບໍ່ສາມາດຄອບງຳລ້ານຊ້າງຢ່າງທີ່ເກີດຂຶ້ນໃນອະດີດ. ໃນປະຫວັດສາດ, ການກວາດຕ້ອນຜູ້ຄົນລາວ, ການຕີວຽງຈັນ, ການຄວບຄຸມອີສານ, ທັງໝົດນີ້ເກີດຂຶ້ນໄດ້ເພາະລ້ານຊ້າງແຕກກັນເອງ. ແຕ່ຖ້າອານາຈັກລ້ານຊ້າງເປັນລັດດຽວ, ການເຮັດສົງຄາມຈະມີຕົ້ນທຶນສູງ, ສະຫຍາມອາດຈະຕ້ອງເລືອກເຈລະຈາຫຼາຍກວ່າການຍຶດຄອງ. ປະການທີສອງ, ພະມ້າຈະບໍ່ສາມາດຂະຫຍາຍອຳນາດມາເຖິງລຸ່ມແມ່ນ້ຳຂອງໄດ້ງ່າຍ. ລ້ານຊ້າງທີ່ເຂັ້ມແຂງຈະກາຍເປັນກຳແພງໃຫຍ່ຂັ້ນລະຫວ່າງພະມ້າ, ສະຫຍາມ ແລະ ຫວຽດນາມ. ລຸ່ມແມ່ນ້ຳຂອງຈະບໍ່ແມ່ນພື້ນທີ່ວາງອຳນາດ, ແຕ່ເປັນເຂດອິດທິພົນຂອງລັດລາວໂດຍກົງ. ແລະ ປະການທີສາມ, ປະການທີ່ສຳຄັນທີ່ສຸດ, ເມື່ອຝຣັ່ງເຂົ້າມາເຖິງອາຊີຕາເວັນອອກສຽງໃຕ້, ລ້ານຊ້າງອາດບໍ່ໄດ້ຕົກເປັນອານານິຄົມ ເໝືອນກັບທີ່ສະຫຍາມລອດມາໄດ້, ບໍ່ແມ່ນເພາະໂຊກຊະຕາ, ແຕ່ເປັນເພາະລັດທີ່ມີຄວາມເຂັ້ມແຂງ, ມີລະບົບການເມືອງ ແລະ ມີອຳນາດຕໍ່ລອງ. ຖ້າລ້ານຊ້າງຍັງຢືນຢູ່ໃນສະຖານະນັ້ນ, ຝຣັ່ງອາດຈະຕ້ອງເຮັດສົນທິສັນຍາແທນການຍຶດຄອງ. ແລະ ຖ້າເປັນເຊັ່ນນັ້ນ, ປະເທດລາວໃນປັດຈຸບັນອາດບໍ່ແມ່ນເປັນປະເທດນ້ອຍໆ, ແຕ່ອາດເປັນລັດລຸ່ມແມ່ນ້ຳຂອງຂະໜາດກາງ, ມີປະຊາກອນຫຼາຍສິບລ້ານຄົນ, ມີອຳນາດຕໍ່ລອງກັບຈີນ, ໄທ ແລະ ຫວຽດນາມ. ຄຳຖາມຕໍ່ມາຄື, ແລ້ວອີສານຈະເປັນແນວໃດ? ຖ້າລ້ານຊ້າງບໍ່ລົ້ມສະຫຼາຍ, ອີສານອາດຈະບໍ່ຖືກຕັດຂາດອອກຈາກໂລກຂອງລາວ. ພາສາ, ວັດທະນະທຳ ແລະ ປະຫວັດສາດລາວ ອາດຈະບໍ່ຖືກຜັກດັນໃຫ້ກາຍເປັນວັດທະນະທຳຊາຍຂອບ. ລຸ່ມແມ່ນ້ຳຂອງຈະມີຕົວຕົນດຽວກັນ, ບໍ່ແມ່ນເສັ້ນແບ່ງເຂດທີ່ຖືກຂີດໂດຍອຳນາດພາຍນອກ. ແລະ ສິ່ງສຸດທ້າຍທີ່ສຳຄັນຄື ປະຫວັດສາດບໍ່ໄດ້ບົ່ງບອກວ່າສິ່ງໃດຄວນເກີດ ແລະ ສິ່ງໃດບໍ່ຄວນເກີດ, ແຕ່ມັນສະແດງໃຫ້ເຫັນວ່າສິ່ງໃດເຄີຍເຮັດຜິດພາດເມື່ອຄັ້ງອະດີດມາແລ້ວ. ການລົ້ມສະຫຼາຍຂອງລ້ານຊ້າງອາດບໍ່ໄດ້ແມ່ນພຽງແຕ່ການລົ້ມສະຫຼາຍຂອງອານາຈັກໜຶ່ງ, ແຕ່ມັນຄືການລົ້ມສະຫຼາຍຂອງໂອກາດທີ່ຈະມີລັດລຸ່ມແມ່ນ້ຳຂອງທີ່ເຂັ້ມແຂງ ແລະ ຢືນຢັດໄດ້ດ້ວຍຕົວເອງ. ຖ້າທ່ານຜູ້ຊົມມັກຄລິບຂອງເຮົາ, ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.